ຈົ້າ ທັກທາຍສະບາຍດີເນາະທຸກຄົນເນາະ ກັບບັນຍາກາດຕອນແລງໆມື້ນີ້ເນາະທຸກຄົນ. ມື້ນີ້ກໍຢູ່ທີ່ສວນຢາງພາລາເນາະ ເຫັນບໍ່ເນາະພີ່ນ້ອງ ກໍຄືດ້ານຫຼັງຂອງເຮົາຫັ້ນ ມັນໃບຫຼົ່ນ ແລ້ວກໍກຳລັງປົ່ງຍອດອອກມາເນາະທຸກຄົນ. ອັນນີ້ກໍພໍດີວັນທີ 28 ເລີຍມື້ນີ້ 28 ຂອງເດືອນ 2 ເພາະວ່າທ້າຍເດືອນ ມື້ອື່ນກໍວັນເສົາກໍຈະເປັນວັນທີ 1 ເດືອນ 3 ເນາະພີ່ນ້ອງເນາະ. ມື້ນີ້ກໍດົນເຕີບເນາະ ບໍ່ໄດ້ມາອັບເດດຄລິບເນາະພີ່ນ້ອງເນາະ ໃຫ້ເບິ່ງ ບໍ່ໄດ້ທຳຄລິບໃຫ້ເບິ່ງເລີຍ ກໍຖືວ່າດົນເຕີບພໍສົມຄວນ. ກໍເນື່ອງຈາກວ່າຄອບຄົວບໍ່ສະບາຍເນາະພີ່ນ້ອງເນາະ ກໍຄືທ້າວພໍ່ ພໍ່ຂອງຂ້າພະເຈົ້າເອງນີ້ແຫຼະ ທີ່ວ່າເພິ່ນບໍ່ສຳບາຍ ຕັ້ງແຕ່ວັນທີ 4 ເນາະ ກໍມີແຕ່ພາໄປຫາໝໍ ພາໄປຫາໝໍ ກໍເລີຍວ່າບໍ່ມີເວລາໄດ້ມາອັບຄລິບ ບໍ່ໄດ້ມາອັບເດດສວນໃຫ້ເບິ່ງເນາະເພື່ອນໆເນາະ. ກໍມື້ນີ້ກໍຖືວ່າມີໂອກາດເນາະ ມີໂອກາດແດ່ ກໍເລີຍວ່າໄດ້ອອກມາສວນ ແລ້ວກໍມາທຳຄລິບ ອັບຄລິບໃຫ້ເບິ່ງເນາະ. ກໍຄືດ້ານຫຼັງນີ້ ມັນກໍຍັງກົ່ນບໍ່ທັນແລ້ວເນາະທຸກຄົນ ບໍ່ມີເວລາເລີຍເນາະ. ກໍຊິພາມາພາເບິ່ງເນາະ ສວນຂອງເຮົາເນາະ ຂອງເດືອນ ທ້າຍເດືອນ 2 ນີ້ວ່າຊິເປັນແນວໃດ. ກໍຖືວ່າມັນກໍໃບຫຼົ່ນຫຼາຍເນາະທຸກຄົນເນາະ ກຳລັງປົ່ງໃບເນາະ ປົ່ງໃບ ໃບອ່ອນໃບຫຍັງຂຶ້ນມາກໍຫຼາຍເຕີບ ແຕ່ວ່າແຫ້ງແລ້ງ ແຫ້ງແລ້ງຫຼາຍເນາະພີ່ນ້ອງ. ນີ້ກໍຄືຈະມາສັງເກດເບິ່ງເລີຍເນາະ ສິ່ງທີ່ຄວນລະວັງຄືໃນຍາມແລ້ງນີ້ກໍຄືລະວັງຟືນລະວັງໄຟເນາະພີ່ນ້ອງເນາະ ໂຕທີ່ວ່າ ເພາະວ່າໃບໄມ້ໃບຫຍ້າຂອງເຮົາຫັ້ນ ມັນເປັນວັດຖຸທີ່ວ່າໄວໄຟ ສາມາດຕິດໄຟໄດ້ງ່າຍທີ່ສຸດເນາະ ເພາະວ່າມັນແຫ້ງກະແດ້ງເດ້ ໃບໄມ້ໃບຫຍ້າທີ່ມັນຫຼົ່ນມາ ກໍພະຍາຍາມອອກມາ ມາເລາະເບິ່ງ ມາຄອຍເບິ່ງເລື້ອຍໆຫັ້ນແຫຼະເນາະ ຢ້ານໄຟມັນລາມຫັ້ນແຫຼະ. ໄມ້ນີ້ກໍລະເສຍຫາຍຫຼາຍຫັ້ນແຫຼະ ຄັນວ່າມັນໄດ້ມີເນາະ. ຢາງຂອງເຮົາກໍກຳລັງປົ່ງເນາະທຸກຄົນ ປົ່ງໃບອ່ອນເລີຍ ພີ່ນ້ອງ ເຫັນບໍ່? ມີແຕ່ໃບອ່ອນໆເນາະ ກຳລັງໃບອ່ອນ. ຄັນຖ້າວ່າມັນປົ່ງຍາມນີ້ກໍດີບໍ່? ກໍດີເນາະ ເພາະວ່າມັນປົ່ງໃບອ່ອນມາແລ້ວກໍມັນຈະແກ່ໄວ ມັນຈະທົນຕໍ່ໃນເດືອນ 3 ທ້າຍເດືອນ 3 ຕໍ່ໃສ່ເດືອນ 4 ຫັ້ນເນາະພີ່ນ້ອງ. ຊ່ວງທີ່ຕອນນີ້ແຫຼະ ກຳລັງແດດກຳລັງຈັດໆເລີຍແຫຼະຕອນນີ້. ທາງເທິງພຸ້ນກໍຄືກັນເນາະ ກໍປີທີ 3 ແລ້ວຢາງຂອງເຮົາເນາະ. ກໍມື້ນີ້ກໍມີໂອກາດໄດ້ພາມາເລາະເບິ່ງສວນ ມາຢ້ຽມຊົມເນາະ ຫຼັງຈາກທີ່ບໍ່ໄດ້ມາກໍຫຼາຍເຕີບ. ຮົກຫຼາຍ ໂອ້ຍ ຕັດບໍ່ໄດ້ພີ່ນ້ອງເອີຍ. ປີນີ້ກໍຖືວ່າຊິເຮັດຄັກແນ່ເນາະ ແນວຜູ້ດຽວເຮັດ ທັງໄປລ້າໄປການແດ່ ຄົວນຳກໍບໍ່ໄຫວເນາະ. ປີນີ້ຖືວ່າຈະໄດ້ຈ້າງເຂົາເຈົ້າເຮັດລະອຽດລະປີນີ້ເນາະ. ເຫັນບໍ່ທຸກຄົນ ກຳລັງລັດໃບອ່ອນ. ແຖວນີ້ກໍມີແຕ່ຕົ້ນໃຫຍ່ໆ ອີກບໍ່ນານເກີນລໍເນາະທຸກຄົນເນາະ. ກໍຖືວ່າໃກ້ຊິເຫັນເປັນຄວາມຈິງແດ່ລະເນາະພີ່ນ້ອງ. ນີ້ກໍພາຂຶ້ນມາເລາະເບິ່ງທາງເທິງເນາະ ຄລິບ ເພາະວ່າໃນຊ່ວງນີ້ ຊ່ວງລະດູແລ້ງ ເຮົາກໍຈະຍັງບໍ່ເຮັດຫຍັງເນາະ ສຳລັບເພື່ອນໆຊາວສວນຢາງ ເພາະວ່າເຮົາກໍຍັງເຮັດຫຍັງບໍ່ໄດ້ເນາະ. ຊິໃສ່ປຸ໋ຍ ຫຼື ເຮັດຫຍັງກໍຍັງບໍ່ໄດ້ໃນລະດູແລ້ງນີ້ ມີແຕ່ລະວັງ ກໍຄືໝາຍຄວາມວ່າລະວັງຟືນລະວັງໄຟເນາະພີ່ນ້ອງເນາະ. ສຳລັບລະດູແລ້ງ ຢ້ານມັນໄຟລາມປ່າບໍ່ ຫຼືວ່າເຮັດແນວໃດຫັ້ນແຫຼະ ຢ້ານມັນມີຄວາມສ່ຽງກໍຄືໂຕນັ້ນ. ໂອ້ ໂຕນີ້ມັນຊິຕາຍບໍ່ ຫຼືບໍ່ຕາຍໂຕນີ້ ຫົກເປັນຫົກເລີຍ. ບໍ່ຕາຍດອກເນາະ ເພາະວ່າມັນໃບຫຼົ່ນຊື່ໆ ຄືຈະຍັງບໍ່ຕາຍດອກ. ເຈົ້າເນາະພີ່ນ້ອງເນາະ ມາຮອດນີ້ກະສິ້ນສຸດເນາະ ການມານຳສະເໜີຄລິບ ຫຼືວ່າມາອັບເດດໃຫ້ເບິ່ງແຕ່ລະໄລຍະໄລຍະເນາະ. ທິດໜຶ່ງບໍ່ ຫຼື 2 ທິດ ເຮົາຈະອັບເດດຄລິບໜຶ່ງເນາະທຸກຄົນເນາະ ໃຫ້ເບິ່ງ ແລ້ວກະສາມາດມາແລກປ່ຽນ ມາ ສະແດງຄວາມຄິດເຫັນນຳໄດ້ເນາະ. ຖ້າວ່າເພື່ອນໆ ພີ່ໆ ທາງຝັ່ງໄທກະ ຜູ້ທີ່ມີປະສົບການຫຼາຍໃນຊ່ວງນີ້ ເຮົາຄວນມີວິທີຮັກສາແບບໃດ ກະສາມາດແນະນຳເຮົາໄດ້ເນາະທຸກຄົນເນາະ ເພາະວ່າເຮົາກະເປັນມືໃໝ່ແດ່ ຍັງບໍ່ມີຄວາມຮູ້ຫຼາຍໆຢ່າງເນາະ ເພາະວ່າເຮັດຕາມມີຕາມເກີດໄປຫັ້ນ ແຕ່ວ່າເຮັດຕາມເບິ່ງເພິ່ນບອກມາຈັ່ງໃດກໍເຮັດເນາະ. ອັນນີ້ກໍດີ ເຈົ້າ ມາຮອດນີ້ກໍຂໍສິ້ນສຸດເນາະ ການນຳສະເໜີຄລິບເຈົ້າ. ສະບາຍດີ.